ສະບາຍດີ ມື້ນີ້ເນາະ ຂ້າພະເຈົ້າຊິມາສອນວິທີການລົງໂປຣແກຣມ Bandicam ເນາະ. ໂອເຄ ລົງໃນຄອມເນາະ ເພາະວ່າໂປຣແກຣມໂຕນີ້ມັນບັນທຶກວິດີໂອໄດ້ເນາະ ອັດວິດີໂອ ຫຼືວ່າເຮັດຫຍັງຕ່າງໆເນາະ. ໂອເຄ ກ່ອນອື່ນເນາະ ເຂົ້າໄປທີ່ Google ເນາະ ນີ້ Google Chrome ເນາະ ເຮົາພິມເນາະ ນີ້ເຂົ້າເນາະ ເຮົາຕ້ອງພິມຢູ່ນີ້ເນາະ ເຮົາພິມແລ້ວ ເຮົາກໍຕ້ອງແຕະໃສ່ ແຕ່ຂ້າພະເຈົ້າໂຫຼດມາແລ້ວເນາະ ດຽວຂ້າພະເຈົ້າຊິໄວ້ລິງໃຫ້ເນາະ. ໂອເຄ ກ່ອນອື່ນນີ້ເຮົາເຂົ້າໄປທີ່ໂຕນີ້ແລ້ວເນາະ ເພາະວ່າຂ້າພະເຈົ້າໂຫຼດມາແລ້ວ ນີ້ເນາະ ໂຫຼດມາແລ້ວຢູ່ນີ້ເນາະ ນີ້ ຢູ່ດາວໂຫຼດນີ້ເນາະ ນີ້ໂຕນີ້ເນາະ ໂຕຂ້າພະເຈົ້າໂຫຼດມາເມື່ອກີ້ນີ້ເນາະ. ໂອເຄ ຂ້າພະເຈົ້າອອກຢູ່ໜ້າເດັສທັອບເນາະ. ໂອເຄ ເອົາອອກມາແລ້ວໂຕນີ້ເນາະ ນີ້ ເອົາອອກແລ້ວເຮົາກໍ ຖ້າລົງຈັ່ງຊີ້ມັນບໍ່ໄດ້ເນາະ ເຮົາຕ້ອງແຕກໄຟລ໌ກ່ອນເນາະ. ໂອເຄ ແຕກໄປເລີຍ ຄລິກຂວາເນາະ. ໂອເຄ ແລ້ວເຮົາກໍເຂົ້າບ່ອນນີ້ນີ້ເນາະ ແຕກໄຟລ໌ ຄືຂຽນວ່າ Extract ບໍ ໃຫ້ອີ່ຫຍັງປະມານນີ້ແຫຼະ ແຕະໃສ່ເນາະ. ໂອເຄ ເມື່ອແຕະໃສ່ ເຂົາເຈົ້າບອກເນາະ ໃຫ້ໃສ່ລະຫັດເນາະ ລະຫັດ ແຕ່ຂ້າພະເຈົ້າຊິບອກເລີຍເນາະ ລະຫັດ ອັນນີ້ເນາະ NURKRA ເນາະ. ໂອເຄ ນີ້ເນາະ ເຂົ້າໄປເລີຍ ໂອເຄເລີຍເນາະ. ນີ້ເນາະ ມັນຈະແຕກໄຟລ໌ມາແລ້ວ ນີ້ເນາະ ມັນຈະໄດ້ມາໂຕນີ້ເນາະ. ໂອເຄ ນີ້ ໂຕນີ້ ເຮົາແຕກໄຟລ໌ເມື່ອກີ້ແລ້ວ ນີ້ເນາະ. ແລ້ວເຮົາກໍຕ້ອງເຂົ້າໄປໂຕນີ້ເນາະ ໂຕທີ່ເຮົາແຕກໄຟລ໌ ເຂົ້າໄປເລີຍ ຄລິກ ເຮົາແລ້ວນີ້ ໂຕນີ້ເນາະ ເຮົາຕ້ອງຕິດຕັ້ງໃສ່ເນາະ ຕິດຕັ້ງ ແຕະໄປເລີຍ ເຮົາຈະຕິດຕັ້ງໃສ່ ເຮົາຕົກລົງບ່ອນນີ້ເນາະ Yes ເນາະ ເຮົາຂຽນວ່າ Yes ຖ້າວ່າ No ມັນບໍ່ໄດ້ຕິດຕັ້ງເນາະ. ໂອເຄ ອັນນີ້ເນາະ ເຮົາເລືອກເປັນພາສາເນາະ ເຂົາໃຫ້ເລືອກເນາະ. ນີ້ເນາະ ມັນມີຫຼາຍພາສາເນາະ ແຕ່ຂ້າພະເຈົ້າຊິເອົາພາສາລາວ ພາສາໄທເນາະ. ໂອເຄ ຂໍໂທດເນາະ ເວົ້າຜິດເມື່ອກີ້ນີ້ ພາສາລາວບໍ່ມີວ່າຊັ້ນ. ເຮົາແຕະໃສ່ຢູ່ບ່ອນພາສາໄທນີ້ເນາະ. ໂອເຄ ແຕະໄປເລີຍ ແລ້ວເຮົາກໍຕົກລົງເນາະ ກໍຂຽນວ່າໂອເຄເນາະ ມັນຈະຕິດຕັ້ງໃຫ້ເຮົາເນາະ. ນີ້ແຫຼະ ເຮົາກໍຕ້ອງແຕະໄປທີ່ຕໍ່ໄປນີ້ເນາະ. ໂອເຄ ແຕະໄປເລີຍ ແລ້ວເຮົາຕ້ອງອ່ານໂຕນີ້ເນາະ ໂຕເຂົາເຈົ້າໃຫ້ມານີ້ເນາະ. ອັນນີ້ນີ້ ເຂົາເຈົ້າໃຫ້ຄຳແນະນຳໃຫ້ເຮົາເນາະ ແຕ່ວ່າຂ້າພະເຈົ້າອ່ານບໍ່ເປັນເນາະ ພາສາອັງກິດ ມັນຂຶ້ນພາສາອັງກິດ ແຕ່ຂ້າພະເຈົ້າຕ້ອງຕົກລົງໃສ່ແລ້ວເນາະ ແຕະບ່ອນຕົກລົງ. ໂອເຄ ໄປເລີຍ ແລ້ວໂຕນີ້ບໍ່ຕ້ອງຄລິກໃສ່ເນາະ ເຮົາໄປຕໍ່ໄປເລີຍເນາະ ຄັດໄປຕໍ່ໄປ. ໂອເຄ ແລ້ວໂຕນີ້ນີ້ເຮົາຢາກໄວ້ບ່ອນໃດບ່ອນໜຶ່ງເນາະ ຫຼືວ່າເຮົາຊິໄວ້ບ່ອນຊ່ອງ C ບໍ່ ຫຼືວ່າຊ່ອງ D ເນາະ ແຕ່ວ່າຂ້າພະເຈົ້າໄວ້ໃນຊ່ອງ C ເລີຍເນາະ. ໂອເຄ ຕິດຕັ້ງໄປເລີຍເນາະ. ນີ້ ແລ້ວມັນຈະດາວໂຫຼດໃຫ້ເຮົາເນາະ ໃຫ້ສຳເລັດໂຕນີ້ເນາະ ໃຫ້ມັນສຳເລັດເນາະ. ໂອເຄ ສຳເລັດແລ້ວເນາະ. ນີ້ ເຮົາກໍຕ້ອງຄລິກບ່ອນເສັດສິ້ນເນາະ. ໂອເຄ ຄລິກໄປເລີຍ ແລ້ວກໍເສັດສົມບູນວ່າຊັ້ນເນາະ. ໂອເຄ ໄດ້ແລ້ວເນາະ. ໂອເຄ ມັນຈະເຂົ້າໜ້າຕ່າງແບບນີ້ເລີຍເນາະ ມັນຈະເຂົ້າໃນໂປຣແກຣມຂອງເຮົາເລີຍເນາະ. ໂອເຄ ມັນເຂົ້າແລ້ວ ໂຕນີ້ເນາະ ເດ ມັນເຂົ້າມາແລ້ວ ເຮົາຕ້ອງເຂົ້າໄປຕັ້ງຄ່າເນາະ ເຂົ້າໄປຕັ້ງຄ່ານີ້ ບ່ອນນີ້ນີ້ ແຕ່ລະອັນເຂົາບອກມາເນາະ ໃຫ້ເຮົາຕັ້ງຄ່າໄວ້ເນາະ ແຕ່ວ່າຂ້າພະເຈົ້າຊິສອນໄວ້ເພື່ອຕິດຕັ້ງຊື່ໆເນາະ. ມື້ນີ້ຂ້າພະເຈົ້າສອນຕິດຕັ້ງ ແຕ່ຂ້າພະເຈົ້າບໍ່ໄດ້ສອນວິທີເຮັດອັນເນາະ ແບບວ່າຕິດຕັ້ງຂອງໂປຣແກຣມໂຕນີ້ເນາະ ເຮົາບອກຕິດຕັ້ງຊື່ໆເນາະ ຫຼືວ່າຊິສອນເລີຍເນາະ ເພື່ອອັນບໍ່ໃຫ້ມີຄລິບຕໍ່ໄປ ຫຼືວ່າເອົາແຕ່ຄລິບໂຕນີ້ໃສ່ເນາະ. ໂອເຄ ເຂົ້າໄປເລີຍໂຕນີ້ເນາະ. ບ່ອນນີ້ນີ້ເຮົາຊິຖ່າຍວິດີໂອນະ ອັດບັນທຶກວິດີໂອນະ ຕ້ອງເອົາແຕ່ໃສ່ບ່ອນເຕັມໜ້າຈໍເນາະ. ໂອເຄ ແລ້ວມັນຈະຂຶ້ນມາແບບນີ້ເນາະ. ແລະ ໂຕນີ້ນີ້ແມ່ນເຮົາຊິສະຕຣີມເກມເນາະ ນີ້ ເຮົາສະຕຣີມເກມໄດ້ເນາະ ແຕ່ຂ້າພະເຈົ້າສອນວິທີຊື່ໆເນາະ. ອັນນີ້ແມ່ນເຮົາຖ່າຍວິດີໂອມັນເນາະ ຖ່າຍຮູບມັນນະ. ອັນໂຕນີ້ແມ່ນກ້ອງມັນເນາະ ໂຕນີ້ແມ່ນເຮົາເລີ່ມຕົ້ນເນາະ ແຕ່ລະຢ່າງນີ້ເນາະ ນີ້ເນາະ. ອັນນີ້ທົ່ວໄປນີ້ເຮົາຕ້ອງຕິດຕັ້ງ ແຕ່ວ່າຂ້າພະເຈົ້ານີ້ຄລິກໃສ່ບ່ອນນີ້ເນາະ ຄລິກໄປເລີຍ ບໍ່ຄລິກເນາະ. ແລ້ວເຮົາເອົາຕົວເຂົ້າບ່ອນວິດີໂອໂຕນີ້ເນາະ ໂຕນີ້ນີ້ເຮົາຄລິກໝົດສາມຢ່າງນີ້ເນາະ. ເຮົາຕ້ອງຄລິກບ່ອນນີ້ນີ້ ເຮົາຕ້ອງພິມວ່າ F11 ເນາະ ນີ້ເນາະ F11 ບ່ອນນີ້ເນາະ ເຮົາພິມເນາະ F11 ໂຕນີ້ນີ້ F10 ໂຕນີ້ນີ້ F12 ເນາະ. ໂອເຄ ແລ້ວເຮົາກໍຕ້ອງຄລິກໃສ່ບ່ອນນີ້ເນາະ ນີ້ແມ່ນຮູບພາບເນາະ ໂຕນີ້ນີ້ເນາະ. ໂອເຄ ໂຕນີ້ເຮົາຄລິກເລີຍກໍໄດ້ ຫຼືວ່າບໍ່ຄລິກກໍໄດ້ເນາະ. ໂອເຄ ອັນນີ້ຕົວກ່ຽວກັບເນາະ ແຕ່ໂຕນີ້ຂ້າພະເຈົ້າຊິມາບອກເລີຍເນາະ ໂຕນີ້ມັນ ອັນນີ້ເຮົາ ຖ້າວ່າສົມມຸດເຮົາຊິເລີ່ມເລີຍເນາະ ເຮົາຊິເລີ່ມກໍເຮົາຕ້ອງຄລິກໃສ່ ບັນທຶກຮູບພາບກໍ F11 ເນາະ ບັນທຶກວິດີໂອ ຫຼືວ່າຢຸດກໍ F11 ເນາະ. ໂອເຄ ໂຕນີ້ນີ້ເຮົາຊິສະຕຣີມເກມເນາະ ໂຕນີ້ສະຕຣີມເກມ ໂຕນີ້ແມ່ນຖ່າຍຮູບພາບ ໂຕນີ້ແມ່ນ ນີ້ເນາະ ເຮົາຕິດຕັ້ງໄວ້ເນາະ. ໂອເຄເນາະ ແລ້ວເຮົາຊິຕັ້ງຄ່າເລີຍເນາະ ຕັ້ງຄ່າ ເຮົາຖ່າຍເປັນວິດີໂອເນາະ. ໂອເຄ ຕັ້ງຄ່າໄປເລີຍ ນີ້ເນາະ. ອັນນີ້ມັນສຽງຂອງເຮົາເນາະ ປັບສຽງມັນໂຕນີ້ເນາະ ເອົາ speaker to ນີ້ເນາະ ໂຕນີ້ເນາະ. ໂອເຄ ແລ້ວເຮົາກໍຕົກລົງເນາະ ແລ້ວຕົວລຸ່ມນີ້ເຮົາກໍ ອັນນີ້ເນາະ ໂຕນີ້ນີ້ ຖ້າວ່າເຮົາເອົາ AVD ນີ້ເນາະ ໂຕນີ້ເນາະ ຖ້າເອົາໂຕນີ້ມັນຈະບໍ່ແຈ້ງເນາະ ຖ້າເຮົາບັນທຶກໄວ້ເນາະ ແຕ່ເຮົາເອົາໂຕນີ້ເລີຍເນາະ. ຖ້າພາກຂອງໃຜມັນຕິດຕັ້ງແລ້ວມັນມີໂຕນີ້ ເຮົາກໍຕ້ອງຄລິກມາທີ່ໂຕນີ້ເນາະ MPC ນີ້ເນາະ. ໂອເຄ ແລ້ວເຮົາກໍຕົກລົງ ແລ້ວມັນຈະບອກໂຕນີ້ເນາະ ມັນບອກຂະໜາດຂອງມັນເນາະ ອັນນີ້ເນາະ ຂະໜາດມັນແຕ່ລະຄລິບເນາະ ຖ້າເວລາເຮົາບັນທຶກໄວ້ຫັ້ນນະ. ໂອເຄ ແລ້ວດຽວນີ້ເນາະ ຂ້າພະເຈົ້າຊິມາສອນອັນປັບໜ້າມັນເນາະ ເວລາເຮົາບັນທຶກວິດີໂອຫັ້ນນະ ເຂົ້າໄປໂຕນີ້ເນາະ ທົ່ວໄປນີ້ເນາະ ໄປເລີຍ ເນີ້ຍ ບ່ອນວິດີໂອ ຄລິກໄວ້ກ່ອນຕັ້ງຄ່ານີ້ເນາະ ນີ້ມັນຈະອອກມາແບບນີ້. ແລ້ວເຮົາຈະເອົາອັນນີ້ນີ້ແມ່ນສຽງມັນເນາະ ໂຕນີ້ນີ້ແມ່ນເຂົາປັບເປັນ Webcam ນີ້ເມົາສ໌ມັນເນາະ ແລ້ວກໍໂຕນີ້ໂລໂກ້ມັນ ອັນນີ້ຕົວເລືອກມັນຫຼາຍຢ່າງເນາະ ອັນນີ້ແມ່ນລະດັບສູງ ເວລາເຮົາບັນທຶກເນາະ ເຮົາຈະເອົາຕົວບັນທຶກຕົວນ້ອຍສຸດ ຫຼືວ່າຕົວອັນນີ້ກໍໄດ້ເນາະ. ໂອເຄ ແຕ່ຂ້າພະເຈົ້າຈະເອົາສູງ ສຳຄັນກວ່າປົກກະຕິ. ໂອເຄເນາະ ແລ້ວມັນຈະຂຶ້ນມາແບບນີ້ເນາະ ແຕ່ວ່າຖ້າເຮົາວ່າບັນທຶກນີ້ ເຮົາຕ້ອງບັນທຶກບ່ອນນີ້ເນາະ ນີ້ຄລິກໄປເລີຍເນາະ. ໂອເຄ yes ເນາະ ເຮົາກໍເລີ່ມບັນທຶກເລີຍເນາະ. ໂອເຄ ມັນຈະບັນທຶກແລ້ວເນາະ ນີ້ເລີ່ມບັນທຶກແລ້ວ ເຫັນບໍ່ ມັນເລີ່ມບັນທຶກແລ້ວເນາະ ນີ້ ມັນເລີ່ມບັນທຶກແລ້ວເນາະ. ໂອເຄ ຖ້າເຮົາຢຸດ ເຮົາກໍຕ້ອງຄລິກບ່ອນນີ້ເນາະ ຄລິກຢຸດ. ຖ້າເວລາເຮົາຊິໄປຕໍ່ ຄລິກໄປເລີຍເນາະ. ໂອເຄ ເບິດສ່ຳນີ້ເນາະ ຂໍຂອບໃຈເນາະ ທີ່ຮັບຊົມຄລິບເຮົາຈົນຈົບວ່າຊັ້ນເນາະ. ແຕ່ວ່າຢ່າລືມຝາກກົດໄລ້ ກົດແຊ ແລະ ກົດຕິດຕາມໃຫ້ຊ່ອງຂ້າພະເຈົ້າແດ່ເດີ. ຂໍຂອບໃຈວ່າຊັ້ນເນາະ.